ອນນີ້ກໍມາເຂື່ອນວັງເຫພີ່ນ້ອງເອີຍ ມາຫາເຫັດເຜາະ ມາກໍເລີຍຫຼົງໝູ່ຊ້ຳ ນີ້ ມາຫຼົງໝູ່ຊ້ຳ ໂອ້ຍ ຈະແມ່ນໂພດເດ້ວ່າ. ມາແລ້ວ ມາແລ້ວ ກຳລັງຍ້າຍຊິກັບບ້ານເນາະ ເພາະວ່າຫົນທາງຍັງຍາວໄກ ໄປຈົນສຸດເສັ້ນທາງພີ່ນ້ອງ ໂພດຫຼາຍ. ປານນັ້ນຍັງໄປຍັງບໍ່ພໍ້ໝູ່ອີກ ນີ້ ຊິຂຶ້ນຄ້ອຍແລ້ວບາດນີ້ ຍັບ ໄປແລ້ວ ຂຶ້ນໄດ້ບໍ່ ບໍ່ຮູ້ວ່າຊິຂຶ້ນໄດ້ບໍ່ ຢຽບຂຶ້ນແລ້ວ ໂອ້ ອັນນີ້ຄືສັນເຂື່ອນນີ້ ນີ້ ສັນເຂື່ອນ ນີ້ ໂອເຄ ຫົນທາງຍັງອີກຍາວໄກ ເພິ່ນວ່າ ຂຶ້ນຄ້ອຍອີກ ຢຽບ ຂຶ້ນຄ້ອຍອີກ ຮູ້ວ່າຊິຂຶ້ນບໍ່ເລກສີ່ ຢຽບ ໂອ້ ມາຮອດ ມາຮອດສັນເຂື່ອນແລ້ວ. ນີ້ ມີສັນຍານແດ່ແລ້ວຢູ່ເທິງ ສັນເຂື່ອນ ສັນເຂື່ອນ ໂພດ ຍາຍສົມບູນມາອອກເສິກກັບຍາຍສົມບູນມື້ນີ້ ໄປບໍ່ທັນໝູ່ ຍາຍສົມບູນເປັນເຕົ່າແຮງແລ້ວ. ທຳມະຊາດສວຍສົດງົດງາມ ຫາກແຕ່ວ່າຢາກແດດຈັກໜ່ອຍເນາະ ແຕ່ວ່າບໍ່ເຫັນທີມງານນັ້ນ ອອກເດດກັບເຈ້ສົມບູນ ໄປບໍ່ທັນໝູ່ ມັນຊ້າຫຼາຍ ວ່າແມ່ນເຕົ່າ ເອົາເຕົ່າມານຳ ແຕ່ວ່າບໍ່ທັນ. ມາກັບລົດຄູ່ໃຈ ຂອງແທ້ ຂອງແທ້ແທ້ຫວານ ປາຫຼຸດພູ ນີ້ໄດ້ເຂົ້າເລກວ່າງແລ້ວລົງເລີຍນີ້ ເພາະວ່າມັນຄ້ອຍແຮງເນາະ. ອ້າວ ໄປເລີຍ ປ່ອຍເລກວ່າງລົງເລີຍ. ເບິ່ງຄັກບໍ່ບາດ ຮອດໃສບຸລະບາດ ປະຢັດນ້ຳມັນໄປນຳກັນ. ນີ້ ຢຽບ ໂອ້ ຕົວພິລຶກເດ້. ໂອ້ ກໍສຸດຍອດແລ້ວນີ້ ມີຄ້ອຍແນວ ໂອ້ ຢຽບ 800,000 ເລີຍ. ທຳມະຊາດມັນສວຍສົດງົດງາມ. ໂອ້ ໂອ້ ໄປຂຶ້ນສັນພູໜ່ວຍນັ້ນບໍ່? ກາຍມາຍັງມາຈາກພູແລ້ວພຸ້ນລະ. ໂອ້ ຄ້າຍທະຫານ. ບໍ່ຍອມຕິດອີກ ບໍ່ຍອມຕິດ ເຮົາຕິດ ຢຽບ. ມາຮອດຄ້າຍທະຫານທີສອງແລ້ວພີ່ນ້ອງ. ລົດກໍບໍ່ຢາກຂຶ້ນປານໃດແລ້ວ ມັນຈະເປັນພູອີ່ຫຍັງນີ້ ສູງໆ ມາຫຼຸດພູເຮັດທາງ ພິລຶກຫຼາຍ. ຄ້າຍທະຫານ ຄ້າຍທະຫານ. ຍາຍສົມບູນແລ່ນກ່ອນໝູ່ພຸ້ນ ພຸ້ນ ພຸ້ນ ພຸ້ນ. ວ່າຢ້ານສົມບູນຫິວເຂົ້າ. ໂອ້ຍ ໜີແມ່ສາຍສົມບູນ ຢຽບເຂົ້າເລກວ່າງໄປອີກ ມອດລົດ ມອດລົດເລີຍ. ໂອ້ ເຂົາຂີ່ມາແບບແລ່ນລອຍເລີຍ ຢຽບ. ແຕ່ວ່າແລ່ນລອຍແລ້ວນະນີ້ ຫົນທາງເຂົານີ້ ຫົນທາງເສັ້ນນີ້ນີ້ ຮອດອັນນັ້ນພຸ້ນໃດ໋ນີ້ ສຸດເຂດແດນກັບຄ້າຍທະຫານສອງຄ້າຍເນາະ ຈັກມັນຊິໂຄ້ງໄປໃສ ຫົນທາງຕົວນີ້. ນີ້ຍາຍສົມບູນ ຍາຍສົມບູນ. ນຳກົ້ນເພິ່ນເລີຍຢູ່.